ໃຫ້ລົດທາງພີ່ນ້ອງເພິ່ນເອົາແກ່ພື້ນເມືອກ່ອນ. ເອົາເນາະ ເຕັມຄາຣາເວວເລີຍນີ້. ບໍ່ຮູ້ວ່າຊິເອົາຫຍັງໃຫ້ພີ່ນ້ອງເອີຍ. ໂດຍ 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 ເອົາ ໄປໄດ້ແບ່ງກັນເດີ. ໂດຍ ໂດຍ ເນາະ ແດດຊ້ຳເນາະ ໜັກພໍສົມຄວນ. ຈັບຄົນລະສົ້ນເອົາ ໄປ. ໂອ້ຍ ກ້ວຍ ກ້ວຍ ຄ່ອຍໆ ແປັບໜຶ່ງ ຖ້າກ່ອນ. ໂອ້ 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 ເນາະ ໄວດີນີ້ ມຸງແຫຼະ. ເປັນມຸງ. ເອົາ ພີ່ນ້ອງເອີຍເນາະ ຫຼົບລົດກ່ອນ ເພາະວ່າທາງຂຶ້ນໄປນີ້ມັນໄດ້ເລນດຽວ. ໃຫ້ລົດທາງພີ່ນ້ອງເພິ່ນເອົາແກ່ພື້ນເມືອກ່ອນ. ເອົາເນາະ ເຕັມຄາຣາເວວເລີຍນີ້. ໄມ້ບິກເດ້ນີ້ພີ່ນ້ອງເອີຍ ເມືອເຮັດຟືນເດ້ນີ້ເນາະ. ໂທ້ ເຕັມມືຄືເລີຍ. ເອົາ ຫັນມາທາງຊ້າຍມື ບາດນີ້ເຮົາກໍເຕັມຄືກັນລະພີ່ນ້ອງເອີຍ. ເອົາ ມື້ກ່ອນ ມື້ວານ ມື້ກ່ອນນີ້ພີ່ນ້ອງເນາະ ອັນນ່າ ເຮົາກໍແກ່ມົງກົບໄປ. ມື້ນີ້ທັງບານ ແລ້ວກໍມີດິນບລັອກທັງປູນ ຖືວ່າຍັດແໜ້ນອຶ້ງຕຶງເລີຍເນາະພີ່ນ້ອງເນາະ. ມື້ວານນີ້ບໍ່ໄດ້ເດີນທາງເຂົ້າໄປ ມື້ນີ້ຟ້າຝົນບໍ່ຕົກພີ່ນ້ອງເນາະ ເປັນໃຈກໍເລີຍເອົາ ມື້ນີ້ແກ່ ອັນນ່າ ບານປະຕູໜ້າຕ່າງໄປໃຫ້ລາວມື້ນີ້ພີ່ນ້ອງເນາະ. ທາງຊ່າງກໍກຳລັງດຳເນີນການຢູ່ເນາະພີ່ນ້ອງເນາະ. ໂອ້ຍ ເພາະວ່າທາງຂຶ້ນໄປນີ້ແຫຼະພີ່ນ້ອງ ຄືບໍ່ຊຽງເວົ້າຫັ້ນແຫຼະນີ້ ຕາໜ້າຂຶ້ນໄປຈັກໜ້ອຍນີ້ ຖ້າຝົນຕົກນີ້ບໍ່ໄດ້ເລີຍໝ່ອງນີ້. ຖ້າວ່າບິດຈາກໝ່ອງພູນຕົວນັ້ນນະ ກໍຊິງ່າຍຢູ່ເນາະພີ່ນ້ອງເນາະ. ເອົາ ແດດຮ້ອນເອົ້າພີ່ນ້ອງເອີຍ. ໂອ້ຍ ເອົາເດີພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກຳລັງຊິເດີນທາງເຂົ້າໄປຫາພໍ່ຕູ້ເຂດ ອັນນ່າ ແມ່ຕູ້ ພໍ່ຕູ້ສອງເມຍຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກໍບໍ່ຮູ້ວ່າຊິເອີ້ນ ອັນນ່າ ຄອບຄົວລາວຊື່ລຽງນາມແນວໃດພີ່ນ້ອງເນາະ. ບໍ່ຊຽງກໍເຂົ້າມາຫຼາຍຮອບແລ້ວ ແຕ່ພີ່ນ້ອງ ແຕ່ວ່າບໍ່ຮູ້ຊື່ລາວຈັກຊິຕັ້ງແນວໃດເນາະ. ເອົາເປັນວ່ານີ້ແຫຼະພີ່ນ້ອງເນາະ ບໍ່ຊຽງກໍຈະນຳບານໄປມອບໃຫ້ທາງຊ່າງເນາະ ແລ້ວກໍ ອັນນ່າ ທາງຊ່າງເພິ່ນກໍວ່າ ຫຼັງຄາຂອບຂ້າງອີ່ຫຍັງສັກຢ່າງກໍຂາດ ໄດ້ໂທມາກິນນີ້ພີ່ນ້ອງເນາະ. ກໍເລີຍເອົາໂຕນີ້ເຂົ້າໄປກ່ອນມື້ນີ້ພີ່ນ້ອງເນາະ. ນີ້ ໜັກອຶມທຶມເລີຍພີ່ນ້ອງເອີຍເນາະ. ໄປຫັ້ນແຫຼະພີ່ນ້ອງເນາະ ເດີນທາງນຳກັນ ດຽວຟ້າຝົນມາ ດຽວປູນຊິປຽກເນາະພີ່ນ້ອງເນາະ. ເພາະວ່າແກ່ ອັນນ່າ ດິນບລັອກນຳ ແລ້ວກໍທາງ ອັນນ່າ ປູນເນາະ ຢ້ານວ່າຟ້າຝົນຕົກພີ່ນ້ອງເອີຍ. ໂອ້ຍ ເອົາ ຂໍອະນຸຍາດກັບໜ້າກ້ອງກ່ອນພີ່ນ້ອງເນາະ ເບິ່ງທາງເນີນເຂົາຂຶ້ນໄປນຳກັນເນາະ. ໂອເຄເນາະພີ່ນ້ອງເອີຍ ແຕ່ວ່າເຮົາກໍເຂົ້າມາຫຼາຍຮອບແລ້ວພີ່ນ້ອງເນາະ ສຳລັບທາງໜ້າປາກທາງບ້ານແກ້ງດວງໃນເນາະພີ່ນ້ອງເນາະ. ແຕ່ວ່າມາກໍມີແຕ່ເຮົາ ມີແຕ່ເຂົ້າໄປເປີດຄລິບຢູ່ ອັນນ່າ ທາງເລີຍພີ່ນ້ອງເອີຍ ໜ້າຄອບຄົວ ອັນເຮືອນລາວເລີຍນະພີ່ນ້ອງ ຫຼືວ່າຄອບຄົວເລີຍ. ມື້ນີ້ມາເປີດໜ້າປາກທາງໃຫ້ພີ່ນ້ອງເບິ່ງນຳກັນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຂຶ້ນໄປໃນເນີນ ໃຄຢູ່ມື້ນີ້ທາງແຫ້ງ. ຊ້າຍມືນີ້ກໍຈະເປັນ ອັນນ່າ ເຂົາເຈົ້າປູກເຂົ້າໄຮ່ເນາະ ເຂົ້າໄຮ່ເຂົ້າສວນ. ນີ້ແຫຼະນີ້ພີ່ນ້ອງເອີຍ ເນີນໂຕນີ້ແຫຼະນີ້ ນີ້ອັນຕະລາຍເດ້ນີ້. ຮຶບ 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 ເອົາ ເອົາ ໂອ້ ຍັງຊະນະ ເພິ່ນເຮັດຫຍັງຫັ້ນນະ? ຕົ້ມໝາກສາລີບໍ່ນີ້ພີ່ນ້ອງເອີຍ? ສະບາຍດີ ຂາຍໝາກສາລີຢູ່ບໍ່? ໂອ້ຍ ພີ່ນ້ອງເອີຍ ເສຍ ອັນນ່າ ເສຍຫຍ້າໄຮ່ເນາະ. ໂດຍ ໂດຍ ໂອ້ ຍເນາະ ຜ່ານມາຫຼາຍມື້ຢູ່ ເຫັນຢູ່ກະຕູບນ້ອຍລາວຢູ່ຫາ ມາມື້ນີ້ເຫັນເຈົ້າຂອງມາເສຍຫຍ້າແລ້ວເນາະ. ເຮັດນຳກັນຈັກຄົນກໍ? ສາມຄົນ. ເອົາແຮງບໍ່? ເອົາແຮງກັນເນາະ. ເອົາ ຊິເຂົ້າໄປຫາທາງປະຕູພຸ້ນແຫຼະ ບໍ່ສຽງກະ ຂະໜົມພໍໄດ້ມີເຫື່ອມີແຮງ. ບໍ່ຮູ້ວ່າຊິເອົາຫຍັງໃຫ້ພີ່ນ້ອງເອີຍ. ໂດຍ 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 ເອົາ ໄປໄດ້ແບ່ງກັນເດີ ໂດຍ ໂດຍ ເນາະ ແດດຊ້ຳເນາະ ເອົາແບ່ງກັນເນາະ. ເອົາບານໄປໃຫ້ປະຕູລາວ ຢູ່ໃນພຸ້ນລະ. ຈັກປະຕູຫຍັງລະ ລືມລະ. ມີຕູ້ຟັນລໍເດ້. ເຮັດເຮືອນໃໝ່ລາວນີ້ເດ້ ລາວໄດ້ສອງເມຍເດ້. ນັ້ນແຫຼະ ນັ້ນແຫຼະ ຢູ່ຫັ້ນແຫຼະ ກຳລັງເຮັດເຮືອນໃຫ້ລາວ. ເອົາ ໄປກ່ອນເດີ. ໂດຍ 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 ເອົາ ສູ້ໆເດີເນາະ ແດດຮ້ອນເອົ້າພີ່ນ້ອງເອີຍ. ບໍ່ມີຫຍັງໃຫ້ພີ່ນ້ອງເອີຍ ມີແຕ່ຂະໜົມ ທາງບໍ່ສຽງກະພໍໄດ້ເສຍຫຍ້າໄປນຳ ແລ້ວກະພໍໄດ້ຫຍ້ຳກອບໆແກບໆໄປ ພໍໄດ້ເວົ້າກັນໄປນຳ. ອັນນີ້ເບິ່ງພີ່ນ້ອງເອີຍ ອັນຂ້າງໜ້າເຮົານີ້ເປັນພູເລີຍພີ່ນ້ອງເອີຍ. ເປັນພູຜາສູງອຳເທິມເລີຍ ຖືວ່າພູລູກໃຫຍ່ ຄັນຊິເວົ້າກັນເນາະ. ເຂົ້າໄຮ່ເນາະ ກໍບໍ່ຄ່ອຍງາມປານໃດແຫຼະພີ່ນ້ອງເອີຍ ບໍ່ຄືອັນນ່າ ເຂົ້ານາລະ. ເກືອບ 3 ກິໂລ ຈາກທາງຍ່າງເຂົ້າມາຮອດໝູ່ບ້ານລາວພີ່ນ້ອງ ເກືອບ 3 ກິໂລ. ເຂົາເຈົ້າກໍປູກມັນນີ້ ລອບໆຂວາມືນີ້ພີ່ນ້ອງ. ໂອ້ ບາດນີ້ ຖົມແທ້ບາດນີ້ ຕົກລົງຂຸມນີ້ພໍແຮງແລ້ວນີ້ ຫຍຸ້ງອີກແລ້ວພີ່ນ້ອງເອີຍ. ຮຶບ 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 ໂອ້ຍ ຮຶບ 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 ພູສະບາສູງເນາະພີ່ນ້ອງເນາະ. ໂອ້ ລືມເບິ່ງ ລືມເບິ່ງ ໂອ້ ຮຶບ ຮຶບ ໂອ້. ອັນນີ້ເຮົາຈະເປີດຄລິບແບບພຸ້ນແຫຼະພີ່ນ້ອງ ຈົນເຂົ້າໄປຮອດໝູ່ບ້ານພຸ້ນລະເນາະ ຄັນຊິເວົ້າກະ ອຶບ ອ່ານເວົ້າແລ້ວກະລືມຊື້ນ້ຳມາຝາກຊ່າງແລ້ວ ໂອ້ຍ ພີ່ນ້ອງເອີຍເນາະ. ຫາກຢ່າຫຼອກ ມື້ເຊົ້ານີ້ເຮົາອັນ ເອົາໃຫ້ລາວຢູ່ພີ່ນ້ອງເອີຍ ເພາະວ່າໃຫ້ທາງພໍ່ຊ່າງມາເອົາຕະປູຢູ່ເຮືອນນ້ອງປູນາຢູ່ມື້ເຊົ້ານີ້ ກໍເລີຍອັນນ່າ ບໍ່ຊຽງເອົາສະປອນເຊີໃຫ້ຢູ່ເນາະ. ນັ້ນແຫຼະພີ່ນ້ອງເອີຍ ທາງຊ່າງເພິ່ນກະເລັ່ງມືເລີຍພີ່ນ້ອງເນາະ ຢາກໃຫ້ແລ້ວໄວ ເພາະວ່າແຕ່ລະຄົນກະເລັ່ງມື ແລ້ວກະຢາກໃຫ້ມັນແລ້ວ ແລ້ວກະຢາກໄດ້ເງິນ ແລ້ວກະພໍໄດ້ຊື້ເຂົ້າກິນລາວວ່າເນາະ ແຕ່ລະຄົນກະ. ແຕ່ວ່າຖາມວ່າຢາກໃຫ້ເບີກກ່ອນບໍ່ ກະບໍ່ຍອມເບີກເລີຍພີ່ນ້ອງ ເຂົາເຈົ້າຢາກເອົາບາດດຽວເລີຍ. ໂອ້ຍ ໃສ່ບາດນີ້ ດຽວໆ ພີ່ນ້ອງເອີຍ ຈອດກ່ອນ ຫຼົງທາງແລ້ວບາດນີ້. ແນວໃດເດ້ບາດນີ້ ຊິໄປຊ້າຍ ຫຼືວ່າຊິໄປທາງຂວາ? ລືມແລ້ວພີ່ນ້ອງເອີຍ ບາດນີ້ ມາມື້ຊືນນັ້ນ. ເອົາ ສັງເກດເບິ່ງຖະໜົນຫົນທາງຊະເນາະ ທາງນີ້ມັນເຫຼື້ອມ ເຮົາເລືອກມາທາງຂວາດີກວ່າພີ່ນ້ອງເອີຍ. ຮູ້ສຶກວ່າຊິແມ່ນເສັ້ນທາງເຂົ້າໝູ່ບ້ານ ທາງເສັ້ນນີ້. ໂອ້ ແມ່ນອີ່ດອກ ໂອ້ຍເນາະ ຢູ່ໃກ້ໆນີ້ນີ້. ໂອ້ຍ ຊະເນາະ ຫຼົງແລ້ວພີ່ນ້ອງເອີຍ ລືມແລ້ວເນາະ. ເອົາ ບັດນີ້ຮອດແລ້ວກະ ໄປພີ່ນ້ອງເອີຍເນາະ ດຽວບໍ່ຊຽງຂໍອະນຸຍາດຈັບ ພວງມາໄລສອງຂ້າງກ່ອນບັດນີ້ ເພາະວ່າມັນຮູ້ສຶກວ່າມັນມີທາງໂສກໃດໆ ພີ່ນ້ອງເນາະ ມີໂສກມີເຫວແດ່. ໃຊ່ລະ ໂອ້ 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 ໂອ້ຍ ໂອ້ຍ ມາໄວແທ້. ບໍ່ແມ່ນດອກ ຂ້ອຍອັນນັ້ນແຫຼະພີ່ນ້ອງ ປັງໃສ່ນີ້ ພໍແຮງອີກແລ້ວ ຊິຫຍຸ້ງອີກແລ້ວ. ເອົາ ຮອດໝູ່ບ້ານແລ້ວບັດນີ້ພີ່ນ້ອງເນາະ ອັນນີ້ແຫຼະເນາະ ໝູ່ບ້ານແກ້ງຫຼວງໃນເນາະ. ອ່ະ ຄືເກົ່າຄືເດີມເນາະ ດຽວບ່າວຊຽງຂໍອະນຸຍາດພັກເບຣກ ແລ້ວຈັ່ງໄປຕໍ່ກັນພີ່ນ້ອງ ວ່າຊິຖອຍລົດເຂົ້າໄປໝ່ອງເກົ່າພຸ້ນແຫຼະ. ມື້ນັ້ນຖອຍລົດເຂົ້າໄປ ລົດມັນບໍ່ບິດ ຈະເດີດໃສ່ຫຼັກຮົ້ວເຂົາເຈົ້າ ລົດກໍບາດໄປຫຼາຍເຕີບເນາະ ຫຍິບຫຼາຍແຜເຕີບ ລົດບ່າວຊຽງກະເຈັບຫຼາຍເຕີບ ເກືອບໃສ່ນ້ຳເກືອພີ່ນ້ອງເອີຍ. ອັນນີ້ກໍຊິໄດ້ຖອຍເຂົ້າໝ່ອງເກົ່າ ແຕ່ວ່າບໍ່ຮູ້ວ່າທາງນ້ອງເພິ່ນໄດ້ຮື້ມ້າງກ່ອນບໍ່ ຫຼືວ່າແນວໃດນີ້ເນາະ ດຽວເບິ່ງນຳກັນ. ເອົາ ໂອເຄພີ່ນ້ອງເນາະ ດຽວເບິ່ງກ່ອນ. ເຂົ້າບໍ່ໄດ້ກໍມີແຕ່ວ່າຈອດໄວ້ນີ້ແຫຼະ ດຽວໃຫ້ເພິ່ນ ໂອ້ຍ ພີ່ນ້ອງເອີຍ ລາວບໍ່ໄດ້ຮື້ຈັກດິ ມີແຕ່ລາວຍັງມັດຝັງຫຼັກໃສ່ເພີ່ມອີກ. ເອົາ ບໍ່ເປັນຫຍັງຊະພີ່ນ້ອງເນາະ ເຮົາຊິຈອດຢູ່ນີ້ແຫຼະ ແລ້ວໃຫ້ເພິ່ນມາແບກເອົາເນາະ ບໍ່ໃກ້ກໍບໍ່ເປັນຫຍັງເນາະ. ເຮັດຈັ່ງໃດ ໄປເບິ່ງນຳກັນເນາະ ທາງອັບເດດເບິ່ງທາງບ້ານເຮືອນຊານລານຊ່ອງເນາະ ພີ່ນ້ອງເອີຍ ມຸງຮຽບຮ້ອຍແລ້ວ. ໂອ້ຍ ເຂົ້າບໍ່ໄດ້ເລີຍບັດນີ້ເນາະ ໄກແດ່ກໍຈຳເປັນແລ້ວບັດນີ້ ເຂົ້າບໍ່ໄດ້ເລີຍເນາະຫຼານເນາະ. ໂດຍ ສະບາຍດີ. ໂດຍ ເອົາ ສະບາຍດີເນາະ. ເອົາ ເຮັດຈັ່ງໃດຊະ ມີແຕ່ຄົນແດ່ນີ້ເນາະ. ໂດຍ ມື້ນັ້ນເຮົາເຂົ້າມານີ້ຕຳຫຼັກນີ້ພີ່ນ້ອງເອີຍ. ອັນນີ້ລາວພັງບໍ່ນີ້ນະ? ໂດຍ. ຕອນທີແລກຄິດວ່າຢາກໃຫ້ ຄືວ່ານີ້ເຮົາກົດເອົາ ພັງອີກຄືເກົ່າ. ໂດຍ. ອໍ ສະແດງວ່າເຈົ້າຂອງເຮືອນນີ້ເພິ່ນອັນນີ້ເນາະ. ໂດຍ. ເອົາ ບໍ່ເປັນຫຍັງຊະ ເຮົາຂົນເອົາເນາະ. ໂດຍ. ອັນນ່າ ມີຢູ່ບໍ່ລໍ້? ບໍ່ມີ. ໄປເອີ້ນທາງພໍ່ຊ່າງເຮົາມານຳກັນສຸຄົນນັ້ນແຫຼະ ມາຊ່ອຍກັນໄປ ມັນຮ້ອນແດດ ໃຫ້ເພິ່ນເອົາວາງກ່ອນກໍໄດ້. ໂດຍ ໄປດຶງມາໂລດລະ ດຶງ. ມັນເຕັງຢູ່ເທິງພຸ້ນເນາະ. ຢູ່ນີ້ພີ່ນ້ອງເອີຍ ເພາະວ່າມີດິນບລັອກ ມີປູນນຳໃດ໋. ໂດຍ. ເພາະວ່າຊາຍກັບແຮ່ນີ້ ອັນວ່າທາງນ້ອງນີ້ຫາໄວ້ແລ້ວເນາະ. ໂດຍ ພຸ້ນຕິ. ອໍ ໄດ້ ໂອເຄ ເພາະວ່າມັນໃຊ້ບໍ່ໄດ້ຫຼາຍປານໃດເນາະ. ໂດຍ ໂດຍ. ຊ່າງ ຊ່າງ ເອົາພີ້ກ່ອນນີ້ເດີ ຂໍພີ້ກ່ອນແດ່ ມັນຫຼາຍ. ວາງກ່ອນ ວາງກ່ອນ ມັນຮ້ອນແດດ ຊ່ອຍກັນພີ້ກ່ອນ. ຫັ້ນເດ້ລະ ດຶງຂຶ້ນໂລດ ອັນນີ້ດຶງໂຕນີ້ໂລດ. ເປັນບານປະຕູເນາະ. ເອົາຕົວນ້ອຍນີ້ກ່ອນເນາະ. ໂອ້ ໜັກແລ້ວວ່າ ມັນເອົາຢ່າງດີເລີຍວ່າເນາະ. ຄັນວ່າແບບຄືທຳມະດານີ້ກໍໄດ້ ນີ້ຄືເຮືອນອັນນີ້ທາງພໍ່ຊ່າງນີ້ ແຕ່ວ່າມັນກໍຢ້ານວ່າມັນຫ້າວ ແລ້ວມັນເປັນປ່ອງ. ໂດຍ. ເອົາ ໄປ ເອົາ ພີ່ນ້ອງເອີຍ ຊ່ອຍກັນລະ ມັນບໍ່ກ້າເຂົ້າໄປເລີຍພີ່ນ້ອງເນາະ ມັນແຄບຊ້ຳ ຈວດເຂົ້າໄປນີ້ຖືກແຜໜຶ່ງ ມື້ນັ້ນກໍ ໂອ້ຍ ມີດອກສີດຢາ ມີແຮງຈ້ອຍໂລດ. ເອົາແບບນີ້ພີ່ນ້ອງເນາະ ນີ້ກ່ອນ ດຽວເອົານີ້ແຫຼະ ໄກກໍ ນີ້ກໍຢ່າມັນອົດເອົາ ໄປຂົນມາດຽວກໍແລ້ວດອກ. ນີ້ໆ ພໍ່ ພີ້ ດຶງເອົາຕົວນ້ອຍນີ້ກ່ອນ ແລ້ວຈັ່ງເອົາຕົວໃຫຍ່ ແລ້ວກໍຈັ່ງເປີດທ້າຍ ແລ້ວກໍມັນຈັ່ງງ່າຍເດ້. ໂອ້ ເດີ ພີ້ດຶງຕົວນີ້ລະ ເອົາຕົວນີ້ກ່ອນ. ເອົາ ແຄ່ນີ້ແຫຼະເນາະພີ່ນ້ອງ. ອັນນີ້ຫາລໍ້ແລ້ວມາໃສ່ດິນບລັອກເນາະ. ໂດຍ. ຫຼັງຄາມຸງຮຽບຮ້ອຍເນາະພີ່ນ້ອງເອີຍ ແຕ່ວ່າຍັງຂາດໃສ່ລົບບໍ່ ຫຼືວ່າແນວໃດເນາະ. ດຽວຖາມທາງຊ່າງເພິ່ນກ່ອນ ເຂົາເຈົ້າມາສົ່ງແລ້ວ ເຂົາເຈົ້າໄລ່ບໍ່ຄົບບໍ່ ຫຼືວ່າແນວໃດ. ເອົາ ດຶງເອົາໂລດ ພໍ່ເອົາຕົວໃຫຍ່ໃຫ້ລະກ່ອນ. ດຽວທາງນ້ອງເພິ່ນມາກໍໄດ້ ຈັບຄົນລະຂ້າງເອົາ ມັນຈັ່ງບໍ່ໜັກ. ຄົນລະຂ້າງຄົນລະເບີເອົາຫັ້ນລະ. ດຶງໄປໂລດ ດຶງໄປເລີຍ ດຶງໄປເລີຍ. ໄດ້ບໍ່ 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 ຂຶ້ນໄປກ່ອນ. ໜັກເດ້. ໜັກພໍສົມຄວນ. ຈັບຄົນລະສົ້ນເອົາໄປ. ເອີຍ ກ້ວຍ ກ້ວຍ ຄ່ອຍໆ ແປັບໜຶ່ງ ຖ້າກ່ອນ. ໂອ້ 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 ພີ່ນ້ອງເອີຍ ທຶມເລີຍ. ດຽວໃຫ້ທາງນ້ອງເພິ່ນມາ ລໍມາຂົນເອົາ ມາເບິ່ງພີ້ກ່ອນ. ໂອ້ ເນາະ ໄວດີນີ້ ມຸງແຫຼະ. ເອີ ຂຶ້ນມຸງແລ້ວ ຮົ່ມແລ້ວບັດນີ້ເນາະ. ໄປຫາລໍ້ຫຼ້າເດີ. ໂດຍ. ໄປຫາລໍ້ມາຍູ້ເອົາດິນບລັອກກັບປູນຫັ້ນແຫຼະ. ລໍ້ ອັນນີ້ໄມ້ຝາເຊື້ອລາ. ກ້ວຍ ໃຊ່ ກ້ວຍ. ອຸ້ຍ ສະໝອງບາດ. ໂອ້ ເນາະ ຍິ້ມແລ້ວເນາະ. ນີ້ເຈົ້າຂອງເຮືອນໄດ໋ນີ້ ພີ່ນ້ອງເອີຍ. ເອົາຂະໜົມຝາກແມ່ຕູ້. ໂດຍ ໂດຍ ເອົາຫັ້ນແຫຼະເດີ. ໃສພໍ່ຕູ້ໄປໃສນະ? ເຈົ້າບໍ່ເຈົ້າເງິນຕອນນະ. ໂດຍ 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 ເອົາຫັ້ນແຫຼະເດີ. ຫຍັບອອກເບິ່ງແດ່ ຊ່າງເພິ່ນຊິເຮັດອັນນີ້. ຫຍັບອອກກ່ອນແມ່ຕູ້. ພີ້ ພີ້ ມາພີ້ເຈົ້ານະ. ເອົາ ບລັອກແລ້ວບາດນີ້ ບໍ່ມີຫຍັງເນາະ. ລືມຊື້ນ້ຳມາໃຫ້ຊ່າງເຮົາ ໃຫ້ຫຍັງເດີ ເອົາໄປກິນຫັ້ນລະ. ຕຶງເຢິງເລີຍເນາະ ບັນໄດກະ ໂອ້ຍ ແລ້ວເຮັດໄວດີນີ້. ມາຮຽບຮ້ອຍແລ້ວ. ໃສ່ໄມ້ພະນັກຢູ່. ສີຟ້າສັງກະສີເນາະ ໃສ່ອີກ ເຫຼືອອີກແຜ່ນໜຶ່ງ ພໍດີເລີຍ. ເນາະ ພີ່ນ້ອງເນາະ ອີກບໍ່ດົນບໍ່ນານ ອັນນີ້ກະຈະສຳເລັດເນາະ ໄວ້ກັນຫັ້ນລະ. ຫາຊ່າງເຈ້ຍກີໄວ້ລະ ສະໝອງໄວ້ ເອົາກັນໄດ້ບໍ່? ອັນ ມັນຂາດຫຍັງແດ່ກໍຈະເວົ້ານະ? ຂອບຂ້າງບໍ່? ແຜ່ນໂຕ 3 ແມັດ 3 ແມັດເກົ່າ ແຜ່ນດຽວເຂົ້າມາ 3 ແມັດ 10. ໂອເຄ ເອົາເນາະ ແບກເອົາເນາະ ເອົາ ດຽວສີ່ຄົນລະສອງສາມຮອບ ອັນວ່າ ດຽວເດີ ຂອບຂ້າງນັ້ນມັນມາບໍ່ຄົບ ຊັ້ນບໍ່ ເຈົ້າວ່ານະ? ແມ່ນ ຫາກັນນັບມື້ເຊົ້ານີ້ ຕາຍເນາະ ຄັນວ່າບໍ່ຄົບນີ້ ເຮົາຊິໂທບອກເຂົາເຈົ້າມາສົ່ງອີກເດ້ ເພາະວ່າເງິນເຮົາຈ່າຍເບິດແຫຼະ. ໃຊ່ ຈະລົງມາຮື້ເບິ່ງຢູ່ຫັ້ນ ມາເບິ່ງນຳກັນກ່ອນນະ. ໃຊ່ ອັນ ຄືສັ້ນເດ ດຽວຄືຊ້ອນແຍກອອກມາກໍບໍ່ເຫັນ ມີແຕ່ຊ່ຳນີ້ເນາະ. ໂຕນີ້ນັ້ນຂາດສອງອັນເນາະ ເພາະວ່າໂຕນີ້ນັ້ນຖືກແລ້ວ ໂຕນີ້ນີ້ ແຜ່ນໜຶ່ງ ຄັນຊິເວົ້າກະ ໂຕນີ້ນະມັນເປັນສາມອັນບໍ່? ບໍ່ ສອງ ສອງບໍ່? ຍັງຂາດໂຕໜຶ່ງບໍ່? ອໍ ຍັງຂາດ ໂຕນີ້ນັ້ນຍາວເທົ່າໃດເກາະ? 3 ແມັດ 10 3 ແມັດ 10 ເນາະ. ແມ່ນ 3 ແມັດ 10 ແລ້ວມັນມີສອງອັນເນາະ. ແຕ່ວ່າລາວເອົາມາໃຫ້ອັນໜຶ່ງ. ເອົາ ດຽວເມືອ ດຽວຊິໂທຖາມລາວ ມັນກໍບໍ່ໄດ້ແລ້ວພີ່ນ້ອງເອີຍເນາະ. ເນາະ ອັນນີ້ ເອົາ ທາງລູກໃພ້ ເນາະ ປ້າ ບັນໄດບໍ່ຫັກບໍ່ນ້ອງນີ້? ໂອ້ ຄືບໍ່ຕອກແນ່ຕະປູນີ້ ມັນຊິຫຼຸດແລ້ວນີ້ເນາະ. ໃສ່ລູກນອນ. ນີ້ພາກັນນອນຢູ່ນີ້ກ່ອນເນາະ. ເອົານອນບັດເຮືອນໃໝ່ແລ້ວຈັ່ງພາກັນຈັດແຈງໃໝ່ເນາະ ໄປທຳຄວາມສະອາດເທິງພຸ້ນລະ. ໂອ້ ເອົາຂາແລ້ວພີ່ນ້ອງ. ເອົາຫວານພີ່ນ້ອງເນາະ ນີ້ແຫຼະ ຫວານຕົວນີ້ເນາະ ດີເລີຍ. ດຽວເຮົາມາເບິ່ງລາຄານຳກັນພີ່ນ້ອງເອີຍ ລາຄາເນາະ ມີບິນຢູ່ ດຽວແຈ້ງເບິ່ງນຳກັນເລີຍ ລາຄາລວບລວມນຳກັນເນາະ ວ່າເບິດເທົ່າໃດ ທັງຊື້ທັງແກ່ເລີຍພີ່ນ້ອງເອີຍເນາະ. ດຽວໄປເອົາບິນກ່ອນ. ໃສ່ກ່ອນເນາະ ສະບາຍ. ເຮົາສອງສອບນີ້ພໍຢູ່ດອກເນາະ ເພາະບັນໄດຊື່ໆເນາະ ບັນໄດກໍປະມານສອງຂັ້ນບໍ່ ສອງຂັ້ນກັບຕົວໃຫຍ່ຫັ້ນເນາະ ດີງາມ. ຂາດນີ້ລໍພີ່ນ້ອງເນາະ ເບິ່ງໃນບິນທີ່ນີ້ນະ ມັນມີຢູ່ຫັ້ນ ດຽວມື້ຊິໂທນຳໃຫ້ເຂົາເຈົ້າເອົາມາສົ່ງອີກ. 3 ແມັດ 10 ເນາະ ມີບິນຢູ່. ງາມບໍ່ລະ? ງາມ. ຕະກີ້ວ່າຊິເລືອກເອົາແບບໂຕທຳມະດາຄືພຸ້ນ ບັດຢ້ານວ່າມັນ ບັດມັນຫ້າວ ວ່າຢ້ານມັນເປັນຮູເປັນປ່ອງຫັ້ນນະ. ໂດຍ. ກໍເລີຍເອົາເປັນໜ້າດຽວເລີຍ ມັນຈັ່ງງາມ. ໂດຍ. ດຽວຄັນວ່າເລື່ອງສີນັ້ນຈັ່ງວ່າ ບັດຂຶ້ນແລ້ວຈັ່ງທາເນາະພໍ່ເນາະ ອັນທາເນາະ ທາສີເນາະ ຕິດຕັ້ງແລ້ວຈັ່ງທາ ທາທີຫຼັງກໍໄດ້ ເກັບແລ້ວທີດຽວເລີຍ. ໂດຍ. ມີຢູ່ອັນນ່າ ແປດ ພີ່ນ້ອງເອີຍເນາະ ນີ້ແຫຼະເນາະ ສອງ ສີ່ ຫົກ ແປດ ແລ້ວກໍເກົ້າກັບຕົວໃຫຍ່ຕົວນີ້ເນາະ. ມານັ່ງນີ້ກ່ອນກໍໄດ້ລະ. ຢູ່ເທິງເພິ່ນກໍໜ້າຈະກັ້ນຫ້ອງແບບດຽວກັນກັບເຮືອນທາງບ່າວຕະໂລະຫັ້ນແຫຼະພີ່ນ້ອງເອີຍເນາະ. ຄ້າຍໆກັນຫັ້ນແຫຼະ. ໂອ້ຍເນາະ. ໄປເບິ່ງກ່ອນ ເບິ່ງບິນກ່ອນ. ເຈົ້າອ່ານໜັງສືໄດ້ຢູ່ບໍ່? ບໍ່ໄດ້. ເອົາ ບໍ່ໄດ້ຮຽນໜັງສືບໍ່? ບໍ່. ອ້າວ ຫວານນີ້ເນາະ. ເນາະ ແຕ່ວ່າບໍ່ຊຽງຄິດວ່າໄດ້ເຂົ້າໂຮງຮຽນຢູ່ ບໍ່ໄດ້ຮຽນບໍ່ຊັ້ນ? ບໍ່. ບໍ່ແມ່ນເນາະ ຄົນຄືຄົນໜ້າຕາດີ ແລ້ວກໍຄ້າຍໆຄືຄົນຮຽນ ຄືຄົນໃນເມືອງເນາະ. ກໍເລີຍຄິດວ່າຄົນຊິໄດ້ຮຽນໜັງສືນະ. ຄົນໃນເມືອງຄືຄົນແບບ ຄືຄົນ ເປັນນ້ຳໃຈ. ຮະ? ຄືພໍ່ນີ້ກໍເມື່ອຍຮຽນໜັງສື ແຕ່ບໍ່ເປັນ ບໍ່ເປັນເນາະ. ເມື່ອຍຮຽນ. ແຕ່ກີ້ກໍຮຽນຢູ່ ແຕ່ວ່າບໍ່ເປັນ. ເອົາ ໄປເນາະ ມາເບິ່ງລາຍການນຳກັນພີ່ນ້ອງເອີຍ. ນີ້ແຫຼະ ອັນນ່າ ບານໃຫຍ່ ຕົວນີ້ໜຶ່ງເນາະ. ໂດຍ. 500,000 ພີ່ນ້ອງເອີຍ. ໂດຍ. 500,000 ກີບ. ຕົວນີ້ແປດໃບ ໃບລະ 250,000 ກີບຕໍ່ໃບໜຶ່ງ. ໂດຍ. ແລ້ວກະຕົວນີ້ເນາະ ດິນບລັອກ ດິນບລັອກກັບປູນສອງຢ່າງ. ພໍດີ 350,000 ກີບ ດິນບລັອກກະກ້ອນລະ 6,000 ປູນຂຽວກະສອບລະ 100 ສອບລະແສນ ພີ່ນ້ອງເອີຍເນາະ ສອບລະແສນກີບ. ເອົາລວມໆເບິດແລ້ວກະປະມານເກືອບ ອັນນ່າ ອັນນີ້ພີ່ນ້ອງເອີຍ ເນາະ ເອົາລວມເບິດກະພໍດີ 2,850,000 ກີບເນາະ. ດຽວບິນນີ້ເຮົາກໍຊິສົ່ງໃຫ້ທາງ ເກັບໄວ້ໃຫ້ທາງບໍດີພີ່ນ້ອງ ທາງຜູ້ເພິ່ນມອບໝາຍອີກເທື່ອໜຶ່ງເນາະ. ອັນນີ້ກໍບໍ່ຊຽງຕາງໜ້າກ່ອນ ພີ່ນ້ອງເນາະ. ເອົາ ຫັ້ນແຫຼະ ກໍຖືວ່າເປັນອີກຊິ້ນສ່ວນໜຶ່ງ ເປັນອັນກ່ຽວບານພັບ ເປັນອຸປະກອນອີກຈັ່ງຕາມມາ ຕົວນີ້ເນາະ. ເອົາຕົວນີ້ມາກ່ອນ ໃຫ້ພໍ່ໄປເຮັດຕົວນັ້ນໄປກ່ອນ ແຕ່ວ່າກັນພີ່ນ້ອງຊິໄດ້ ເພາະວ່າມັນເອົາມາມື້ເລັກມື້ນ້ອຍຫັ້ນແຫຼະ. ໂອເຄ ໂອເຄເນາະ. ເອົາ ລວບລວມແລ້ວກະ ຖ້າຮອດມື້ດີມື້ງາມ ມື້ສັນວັນດີພຸ້ນລະ ມື້ຂຶ້ນເຮືອນຊານ ກະຈັ່ງໃຫ້ດຽວທາງບໍດີຂຶ້ນມາ ແລ້ວກະຈັ່ງຂອບມົກຂອບໃຈທາງຜູ້ໃຫຍ່ເພິ່ນອີກເທື່ອໜຶ່ງເນາະ. ໂດຍ. ເພາະວ່າເຈົ້າພາບຄົນດຽວແຫຼະພີ່ນ້ອງ ບໍ່ໄດ້ມີແບບເພິ່ນສົມທົບຫັ້ນນະ ແບບຄົນດຽວເລີຍ ທັງເອື້ອຍໄປຊ່ອຍເນາະ. ໂດຍ. ຕິດຕາມເບິ່ງນຳກັນເນາະ. ໂດຍ. ໂອ້ຍເນາະ ອ່ະ ໄປຂຶ້ນມາເບິ່ງເທິງພີ້ກ່ອນຈັກໜ້ອຍຊະເນາະ. ຂຶ້ນໄດ້ບໍ່ຊ່າງນີ້? ໄດ້ ໄດ້. ບໍ່ຫຼຸດບໍ່? ບໍ່. ໃຊ່ຊະ. ບໍ່ ຕອນນັ້ນຍັງບໍ່ໄດ້ຕໍ່. ໂອ້ຍ ຈັບບໍ່ໄດ້ຢູ່. ຮຶບ ຂຶ້ນເນາະບັດນີ້ ຂຶ້ນມາເບິ່ງກ່ອນເນາະ. ໂອ້ ແປ້ນຂອບເນາະ ຄັກອີ່ຫຼີນີ້. ຄັກໆໆ ແບບນີ້ງາມ. ຈັກໄມ້ຫຍັງຄັກດີ ເລື່ອງຄັກດີ. ອັນນີ້ໄມ້ຫຍັງໂຕນີ້ ບໍ່ແມ່ນໄມ້ແຄນບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຄັກອີ່ຫຼີນະໄມ້ໂຕນີ້ເນາະ. ຢ້ານຊັ້ນກໍໄມ້ຂີ້ເຫຼັກບໍ່? ບໍ່ແມ່ນ ໄມ້ໝາກມີ້ປ່າ. ເອີ ໝາກມີ້ບໍ່? ງາມເນາະ. ອັນມັນແຕກອັນນີ້ນະ ບໍ່ແມ່ນວ່າມັນແຕກລາຍເດ້ນີ້. ຄັນລົງສີນີ້ຍັງງາມເດ້ນີ້. ເອີ ແລ່ນຂອບເນາະ ຄາກໄປໜ້ອຍນີ້ເນາະ. ເພາະມັນແດດຂອບຂ້າງມາເລີຍ ເພາະວ່າສຽງນີ້ນີ້ ຂອບຂ້າງງາມໆໆ. ໂອ້ຍ ປະຕູເນາະ ເຂົ້າຫ້ອງນອນ. ໂດຍ. ອັນນີ້ເປັນຫ້ອງໂຖນີ້ເລີຍ ນີ້ໂລ່ງແມ່ນບໍ່? ຄັກແລ້ວບັດນີ້ ແຂກຄົນມາກໍນັ່ງຢູ່ນີ້ ຫຼືວ່ານອນຢູ່ພຸ້ນກໍໄດ້. ເຈົ້າກໍເກັບເຄື່ອງເກັບຂອງຢູ່ໃນຫ້ອງພຸ້ນລະເນາະ. ໂດຍ. ມັນກໍເປັນຫ້ອງສ່ວນໂຕເລີຍຫັ້ນລະ. ໂດຍ. ໄດ້ແບບນີ້ລະ ງາມລະ. ກໍເນາະ ນີ້ແຜ່ນໜຶ່ງ ຖືວ່າພໍໄດ້ມຸງ ພໍບໍ່ຮ້ອນເນາະ. ໂດຍ. ວຽກງານໄດ້. ໂອເຄລະພີ່ນ້ອງເນາະ. ເປັນພວກໄມ້ 48 ໄມ້ຫຍັງພໍຢູ່ດອກເນາະ. ບໍ່ຮູ້ ຕາມ ໄມ້ 48 ພໍຢູ່ບໍ່ພໍ່? ໄມ້ພໍຢູ່ບໍ່? ພໍຢູ່ແລ້ວ. ພໍເນາະ. ພໍ ພໍ. ອໍ ໂອເຄຊະ. ພໍດີຄື ໂດຍ ໂດຍ. ພໍດີເລີຍ. ພໍດີເລີຍເນາະ. ພໍດີ ຈັບບ່າໃສ່. ຈິດໆແລ້ວນະ ຈິດໆແລ້ວນະ ຈິດໆແລ້ວ ຈິດໆ. ໂອ້ຍ. ເອີ ດີບໍ່? ເນາະ. ເອົາ ໄດ້ພີ່ນ້ອງເນາະ ລຸ້ນຊົມເບິ່ງນຳກັນໄປຍາວໆເນາະ ວ່າສີຈັກມື້ ດຽວຊິ ນີ້ກໍໃສ່ລູກຕິ່ງ ດຽວພັດເປົ່າແລ້ວກໍຈັ່ງເອົາສີມາທາ. ໂດຍ. ນະ ຖາມເບິ່ງ ດຽວຊິຖາມເບິ່ງທາງບໍດີອີກເທື່ອໜຶ່ງເລື່ອງສີເນາະ. ໂດຍ. ຫຼັງຈາກຈັ່ງທານຳຫຼັງອີກເທື່ອໜຶ່ງ. ແຕ່ລະບຽງນີ້ແຫຼະນີ້ ເໝາະພໍດີເລີຍ. ໃສ່ບັນໄດຢູ່ ບັນໄດເຮົານີ້ຫ້າບໍ່ ຫຼືເຈັດ? ເຈັດ. ເຈັດຂັ້ນເນາະ. ດີແລ້ວເນາະ. ມາເປັນຫຍັງ ມາທ່ຽວ. ມີແຕ່ວ່າເຫຼືອແຕ່ທັງເປັນອຸປະກອນບານພັບບານຫຍັງທີ່ເຮົາໄລ່ມານີ້ເດີພໍ່ເດີ. ມື້ນີ້ເຮົາເອົາຕົວນີ້ມາໃຫ້ກ່ອນ ເພາະວ່າຍັງ ດຽວເຮົາຊິໄລ່ ເຮົາຊິຊື້ມາອີກເທື່ອໜຶ່ງລະ. ເຮັດຕິດອັນນັ້ນໄປກ່ອນບາດນີ້ເນາະ. ຂອບຂ້າງ ດຽວຊິນຳເພິ່ນອີກເທື່ອໜຶ່ງເນາະ. ແຕ່ວ່າເປັນຈັ່ງໃດກໍດຽວເຮົາຊິຂຶ້ນໄປ ດຽວເຮົາຊິລົງໄປເອົາລະ ຢູ່ເຊໂປນ ອັນນັ້ນກໍມາອີກເທື່ອໜຶ່ງ. ສາ ຕາມນັ້ນເດີບັດນີ້ເດີ. ໂດຍ. ອ້າຍກໍຊິໄດ້ໄປວຽກຕໍ່ອີກກ່ອນເນາະ. ໂດຍ. ວ່າກັນພີ່ນ້ອງ ໃຫ້ເບິ່ງແຍງນຳເພິ່ນຫັ້ນແຫຼະນ້ອງເດີ. ໂດຍ. ມັນເຂົ້າມາບໍ່ໄດ້ພີ່ນ້ອງ ວ່າລາວຜັງລັກຮົ້ວໄວ້ເລີຍ ຮຽບຮ້ອຍເລີຍ. ເມື່ອວານນີ້ເຮົາ ໂອ້ຍ ຢາກເປັນແທ້ນີ້ເນາະ ຢູ່ນຳກັນຍາກເດີແບບນີ້ເນາະ. ໂດຍ. ໄວແລ້ວແບບນີ້ພີ່ນ້ອງເອີຍ. ຢູ່ນຳກັນບໍ່ສາມັກຄີກັນນີ້ຢູ່ບໍ່ໄດ້ແລ້ວແບບນີ້. ລັກນີ້ກໍຕ້ອງທາງທ່ຽວເຂົ້າມາພີ້ ເຮົາໂຈນມັນກໍຈັ່ງບໍ່ເມື່ອຍເນາະ. ໂດຍ. ເອົາ ບາຍບາຍນ້ອງເດີ. ໂດຍ. ໂດຍ ເອົາ ເລີພໍ່ເດີ. ໂດຍ ໂດຍ ເອົາ ດຽວເຮົາອັນນ່າ ມີຫຍັງເຈົ້າໂທຫາເຮົາເດີ. ອັນນັ້ນກໍມື້ອື່ນພຸ້ນແຫຼະຊິເຂົ້າມາໃໝ່ເດີ. ໂດຍ ໂດຍ ໂດຍ. ເອີ ອັນນັ້ນ ເນາະ ກິນເຂົ້າແລ້ວບໍ່? ກິນມາແລ້ວນ້ອງ ກິນແລ້ວເຂົ້າມານີ້ເລີຍ. ເອົາລະ ຈັ່ງວ່າກັນ ມື້ອື່ນຊິໄດ້ເປັນກ່ຽວກັບຕົວໃດຂາດນັ້ນແຫຼະ ເປັນບານພັບບານຫຍັງມາໃຫ້ອີກເທື່ອໜຶ່ງ. ຕົວບານພັບ ຕົວລັອກ ຕົວຫຍັງ ຕົວລັອກຕົວກອນນະ ດຽວເຮົາຊິໄລ່ອັນຈັບມາໃສ່ລະ ເຈົ້າໃສ່. ໄປ ເອົາໄລ່ເນາະ ໄປກ່ອນບາດນີ້ພີ່ນ້ອງເອີຍ ງາມ ງາມ ງາມ. ໂອ້ຍເນາະ ເອົາ ຕາມນັ້ນລະພີ່ນ້ອງເອີຍເນາະ ມີແຕ່ວ່າກະມື້ອື່ນມາຕິດຕາມເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ ຊື້ເຄື່ອງຂອງມາມອບໃຫ້ອີກ ມື້ນີ້ເອົາບານເອົາອັນນີ້ມາມອບໃຫ້ລາວເນາະພີ່ນ້ອງເນາະ ແລ້ວກະທັງດິນບລັອກກັບປູນເນາະພີ່ນ້ອງເນາະ. ເນາະ ເອົາ ພີ່ນ້ອງເນາະ ລ່ຳລາອີກຄືເກົ່າຄືເດີມເດີເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.